ເຂົ້າລາວນີ້ ເບິ່ງເຂົ້າເຈົ້ານີ້ເດີ ເບິ່ງໃນເຂົ້າ ຍິງໆ ຄືມັນແດງແທ້ເນາະ ແດງກະດອດແທ້ເນາະ. ໂດຍເຕ້ຍບໍ່ນີ້? ນ້ຳໄຫຼບໍ່ແຮງພີ່ນ້ອງເອີຍ ຝົນບໍ່ຕົກເລີຍ. ນ້ອງສາວເພິ່ນກໍມານັ່ງລໍຖ້າແບບນີ້ແຫຼະ. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍເຊໂປນເຊັ່ນເກົ່າເຊັ່ນເຄີຍເນາະ. EP ນີ້ບ່າວຈ້ອຍກໍຍັງຢູ່ໃນຊົນນະບົດຢູ່ພີ່ນ້ອງ ແລ້ວກໍຢູ່ ມາແວະເຮືອນນ້ອງວອນຄືເກົ່າພີ່ນ້ອງ. ເຊິ່ງຕອນນີ້ບ່າຍ 2 ນ້ອງເພິ່ນກຳລັງຊິໜຶ້ງເຂົ້າໜຶ້ງນ້ຳເນາະພີ່ນ້ອງເນາະ. ໂອ້ ບ່າຍ 2 ໂມງເຂົາເຈົ້າໜຶ້ງເຂົ້າແລ້ວເດ້ ເລີ່ມເຮັດຢູ່ເຮັດກິນແລ້ວເນາະ. ກໍເລີ່ມຈະມີກິດຈະກຳແລ້ວ ບ່າຍ 2 ໂມງລົງມານີ້ ຈະເລີ່ມຕັກນ້ຳຕຳເຂົ້າ ແລ້ວກໍເຮັດຢູ່ເຮັດກິນເດ້ພີ່ນ້ອງ ຕາມຊົນນະບົດ. ຕາມທີ່ບ່າວຈ້ອຍສັງເກດເບິ່ງ ເພິ່ນມັກໜຶ້ງເຂົ້າໜຶ້ງນ້ຳຊ່ວງນີ້ ເຫດຜົນຫຼັກໆໜ້າຈະເປັນຟືນໄຟນະພີ່ນ້ອງເນາະ. ໜ້າຈະແບບໄຟບໍ່ມີໄຟຟ້າເດ້ ອາໄສແຕ່ໂຊລາເຊວ ຖ້າເຮົາຈະເຮັດຕອນຄ່ຳກະຈະບໍ່ສະດວກວ່າຊັ້ນຊະເນາະ. ກໍຄືເພິ່ນຈະເຮັດແຕ່ຍາມນີ້ແຫຼະພີ່ນ້ອງເນາະ. ໂອເຄເນາະ ເຂົ້າໄປຕິດຕາມຮັບຊົມເນາະ EP ນີ້ເນາະ ຍັງຢູ່ໃນຊົນນະບົດ ແລ້ວກະຕາມຕິດວິຖີຊີວິດສາວງາມບ້ານປ່າເນາະ ນ້ອງວອນເນາະ ສາວເຜົ່າບຣູເນາະ ພີ່ນ້ອງເນາະ. ຫວດລາວກໍເປັນໄມ້ເຈາະເອົາເດ້ພີ່ນ້ອງເອີຍ ເຂົາເຈົ້າເຮັດເອົາເອງ. ນີ້ສາວງາມແບບບ້ານໆເລີຍແຫຼະພີ່ນ້ອງ ບໍ່ໄດ້ຕົບບໍ່ໄດ້ແຕ່ງຫຍັງເລີຍແຫຼະເນາະ. ໜຶ້ງເຂົ້າຍາມແລງ ບໍ່ແລງແລ້ວພີ່ນ້ອງ ບ່າຍ 2 ໂມງກໍໜຶ້ງແລ້ວ. ຢູ່ເຮືອນຄົວເພິ່ນພີ່ນ້ອງ ເຮົາພາຊົມວິຖີຊີວິດເນາະ ຂອງສາວລາວໃນຊົນນະບົດພີ່ນ້ອງ. ຊ່ວງນີ້ຈະເຫັນບ່າວຈ້ອຍເຂົ້າຊົນນະບົດແດ່ເນາະ ເພາະ FC ເພິ່ນກໍມັກເບິ່ງແນວນີ້ພີ່ນ້ອງເອີຍ. ແບບຜູ້ສາວໃນເມືອງບໍ່ປານໃດ ເພິ່ນວ່າຢາກເບິ່ງແບບນີ້. ເຂົ້າລາວນີ້ ເບິ່ງເຂົ້າເຈົ້ານີ້ເດີ ເບິ່ງໃນເຂົ້າ ຍິງໆ ຄືມັນແດງແທ້ເນາະ ແດງກະດອດແທ້ເນາະ. ໂດຍເຕ້ຍບໍ່ນີ້? ເຂົ້າເກົ່າ ບໍ່ແມ່ນເຂົ້າໃໝ່ເດ້ພີ່ນ້ອງເອີຍ ຍັງກິນເຂົ້າເກົ່າຢູ່. ເຂົ້າສຳລັບເພິ່ນນີ້ມີຄຸນຄ່າໄດ໋ພີ່ນ້ອງເອີຍ ເຂົ້າຫຼາຍປີກໍຍັງກິນຢູ່. ເກືອບຢຽບຫົວເຮົາ ເກືອບຢຽບຫົວບ່າວຈ້ອຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ໄຟລຸກແຮງເລີຍບາດນີ້ ແຕ່ບໍ່ໄໝ້ດອກຫວດແບບນີ້ພີ່ນ້ອງ. ອຸ່ນເຂົ້າເຢັນ ໜຶ້ງເຂົ້າແລ້ວກໍອຸ່ນເຂົ້າເຢັນພ້ອມ ເຂົ້າເຢັນຫຼາຍ. ມື້ນີ້ຖືວ່າພາພີ່ນ້ອງຊົມວິຖີຊີວິດຂອງສາວລາວບ້ານປ່າພີ່ນ້ອງ. ສາວງາມໃນຊົນນະບົດ ເພິ່ນໜຶ້ງເຂົ້າເປົ່າໄຟພີ່ນ້ອງ. ອຸ່ນເຂົ້າເຢັນ ໜຶ້ງເຂົ້າແລ້ວກໍອຸ່ນເຂົ້າພ້ອມ. ໂອ້ ສຸມຟືນຫຼາຍຂະໜາດພີ່ນ້ອງ. ເຂົ້າລາວກໍແດງໆ ພີ່ນ້ອງ ເຂົ້າເກົ່າແລ້ວ ຫຼາຍປີແລ້ວ ລາວກໍຍັງກິນຢູ່. ຫຼືວ່າພັນເຂົ້າແນວນີ້ບໍ່ພີ່ນ້ອງ? ເຮືອນຄົວເພິ່ນກໍດັ້ງເດີມຂະໜາດເນາະ. ເຕັມຂວດເລີຍພີ່ນ້ອງເອີຍ. ໂອ້ ຄວັນ ຄວັນ ຄວັນແລ້ວບາດນີ້ ຄວັນແລ້ວ ຄວັນແລ້ວຄັບ. ເຕັມຂວດແລ້ວເນາະ. ຈັກຄົນກິນນີ້ ຊະນະຈານີ້? ຮະ? ຕະປວດໜ້າ ຕະປວດໜ້າ ຫົກຄົນພີ່ນ້ອງ. ຕະປວດ ຕະປູນ ຕະກວນ ຕະເກະ ແມ່ນບໍ່? ຄວັນແຮງຂະໜາດເລີຍ ນ້ຳຕາຕົກປຶກໆ ແຕ່ເຮົາກໍທົນຢູ່ກັບເພິ່ນນີ້ລະ. ໜຶ້ງເຂົ້າແລ້ວບໍ່ ຈັ່ງໄປຕັກນ້ຳບໍ່? ດອຍຈີນບໍ່ ຈະເດີ? ແຮງເດີເຈົ້ານີ້ ເຕັມໜ້າເຟສບຸກເລີຍ ເຫັນແຕ່ເຈົ້າຢູ່ໃນເຟສບຸກເລີຍ ຈັ່ງນັ້ນ ໄປເບິ່ງເດີມື້ໜ້າເດີ. ຈັກໜ້ອຍເຫັນແລ້ວລະອາຍຕົວເອງເລີຍພີ່ນ້ອງ. ໂອ້ ສຸມໄຟພິລຶກເນາະ ເລັ່ງຂະໜາດ ເປີດແກັສ ເລັ່ງຂະໜາດພີ່ນ້ອງເອີຍ. ເຂົ້າສຸກແລ້ວເພິ່ນໄປຕັກນ້ຳ. ຕຳບໍ່ເຂົ້າມື້ນີ້? ກລອກບໍ່ດອຍຕະບຶນ ກລອກຕະບຶນ ຮະ? ໂດຍກລອກຕະບຶນ ໂອ້ຍ ປະນາວບໍ່ ກລອກບໍ່? ມັດຕະບຶເກະໃນກລອກ ປະນາວ ປະນາວ. ມື້ອື່ນຕຳພີ່ນ້ອງ ເຂົາຕຳແຕ່ເຊົ້າ ໂຕບໍ່ຢາກມາຕອນແລງ ມັນຊິໄປເຫັນເນາະ. ໄປໃສນະ? ໂອ້ ສຸມໄຟໃສ່ເລຍລໍເນາະ ບໍ່ສຸມໄຟບໍ່ຄວັນ ສຸມ. ມື້ແລງໄດ້ຫຍັງກິນມື້ແລງນີ້? ບໍ່ ມື້ແລງໄດ້ຫຍັງກິນ? ຕະບຶເກະນະ ບຶນກັນຕະຈາ ຕະບຶ ຮະ? ຈາກັນເຕົ້າ ຕະບຶເກະນະ ຈາໂຕ ອາລະເວຍ ບັດບອຍບໍ່? ບໍ່ໄດ້ຈອນບ້ານ ບໍ່ຈັກຫຍັງກິນ ເພິ່ນວ່າມື້ແລງນະ. ນັ່ງເຝົ້າເສົາງາມບ້ານປ່າ ເຮັດຢູ່ເຮັດກິນກ່ອນພີ່ນ້ອງເອີຍ. ຊ່ຳເຂົ້າເພິ່ນສຸກ. ແປັບດຽວໜຶ້ງເຂົ້າສຸກແລ້ວເນາະ ສຸກໄວເນາະ ໜຶ້ງເຂົ້າເນາະ. ໄດ້ບໍ່ 20 ນາທີພີ່ນ້ອງເອີຍ ສຸກແລ້ວ. ນ້ອງວອນເພິ່ນໜຶ້ງເຂົ້າແປັບດຽວໜຶ່ງກໍສຸກແລ້ວເດ້ພີ່ນ້ອງ ແປັບດຽວໜຶ່ງກໍຊ່ວຍເຂົ້າແລ້ວບາດ. ໂອ້ ເຂົ້າຕົວໜຶ່ງຂາວ ເຂົ້າຕົວໜຶ່ງແດງ. ເກືອບຕົກ ເກືອບຕົກເຮືອນແລ້ວນີ້. ໂອ້ຍ ພີ່ນ້ອງເອີຍ ຢຽບງ່າໄມ້ມັນ ດອກໝົດແລ້ວເນາະ. ເກືອບ ຊົນນະບົດນີ້ເພິ່ນມັກເອົາກະສອບແບບນີ້ໄດ໋ພີ່ນ້ອງ ມາຮອງຖາດເຂົ້າ ຫຼືວ່າກະໂຕກນີ້ເນາະ. ຄົນຫົກຄົນກິນພີ່ນ້ອງ. ໜຶ້ງເຂົ້າສຸກໄວເນາະ ປົນກັນເລີຍ ເຂົ້າເກົ່າເຂົ້າໃໝ່. ໃຫ້ອ້າຍລອງຊີມເບິ່ງໂຕນີ້ ໂຕແດງໆນີ້ ລອງຊີມເບິ່ງ. ໂດຍຕະໄມບໍ່ ໂດຍເຕຍນະ ໂດຍນະ ໂດຍເຕຍ ໂດຍເຕຍເນາະ. ດູນກະໝໍ້ໜຶ່ງບໍ່ ນີ້ບໍ່? ບໍ່ໃຫ້. ເຂົ້າຖືກຝົນບໍ່ເນາະພີ່ນ້ອງເນາະ ແດງໆຫັ້ນນະ ມັນແດງໆ. ມາລອງກິນເບິ່ງວ່າເປັນແນວໃດ. ມັນກໍອ່ອນເດ້ ກໍອ່ອນຄືກັນ ບໍ່ໄດ້ແຂງ. ແລ້ວບັດນີ້ເນາະ ເຈັດເດີບໍ່? ຕຳເຂົ້າພ້ອມບໍ່? ເພິ່ນໄປຕັກນ້ຳກິນກ່ອນພີ່ນ້ອງ. ມັນ ນີ້ລະບັນຍາກາດໝູ່ບ້ານເຂົາເຈົ້າ ຍ່າງໄວເທົ່າໃດ. ແມ່ເຖົ້າເພິ່ນເຫັນບ່າວຈອຍຖືກ້ອງ ມັນຫົວແອກແລ້ວລະ. ຍາດພີ່ນ້ອງແຖວໜອງຈາຍໝົດມານີ້ພີ່ນ້ອງ. ເຂົາເຈົ້າຍ່າງໄວເນາະ ຄົນແຖວນີ້ ເຂົາເຄີຍຂຶ້ນພູຂຶ້ນຜາເດ້ພີ່ນ້ອງ ຂຶ້ນພູເຂົາເດ້. ເອົາແລ້ວ ຄວາຍ ຖ້າຂ້ອຍກ່ອນເດີ ຖ້າຂ້ອຍ ຖ້າຂ້ອຍກ່ອນ ຄວາຍ ຄວາຍ ຢ້ານຄວາຍເດີ. ເທື່ອນີ້ບໍ່ ມັນບໍ່ນັ້ນບໍ່ ແລະ ນາເປາະນີ້ ເປາະ ຖ້າເທື່ອນີ້ຕະບືນເຕະຂຶ້ນເທົ່າບໍ່ນີ້ ບໍ່ເປັນຫຍັງບໍ່? ໂອ້ຍ ໂອ້ ປືດໄປງ່າຍໆເລີຍເວີຍ. ດຽວຂໍໄປນະ ໄອ້ຖ້ວຍເອີຍ. ໂອ້ ມາຜູກຄວາຍແຖວນີ້ເວີຍ. ໂອ້ ບ່ອນນີ້ນະ ບ່ອນເພິ່ນເອົານ້ຳ. ໂອ້ ນ້ຳຂຶ້ນໜ້ອຍແທ້ບາດນີ້. ນີ້ບໍ່? ໂອ້ ນີ້ຜູ້ນີ້ ຜູ້ນີ້ເຂົາເອົາກ່ອນ ເຮົາຖ້າເຂົາເດ້ເນາະ. ນີ້ພີ່ນ້ອງ ມັນໄຫຼບໍ່ແຮງເດ້. ນີ້ແຫຼະ ຄັນໝົດຍາມຝົນແລ້ວບໍ່ມີໂລດນ້ຳກິນແຖວຊົນນະບົດນະ. ນີ້ລໍໃຫ້ຜູ້ນີ້ເຕັມກ່ອນ ໃຫ້ເຂົາເຕັມກ່ອນ ເຮົາຈຶ່ງເອົາແມ່ນບໍ່? ຮອດຄິວເຮົາມາເອົານ້ຳແລ້ວພີ່ນ້ອງ. ແຕ່ກ່ອນເຮົາເຫັນແຕ່ນ້ຳຫຼາຍໆແມ່ນບໍ່ພີ່ນ້ອງ? ບ່າວຈອຍເຄີຍຖ່າຍນ້ຳເຕັມເຂົາເຈົ້າເອົາ. ຕອນນີ້ບໍ່ຄືເກົ່າແລ້ວເດ້ພີ່ນ້ອງເອີຍ. ຝົນບໍ່ຕົກແລ້ວ ນ້ຳກໍໜ້ອຍແລ້ວພີ່ນ້ອງເອີຍ. ບັດນີ້ ນີ້ນ້ອງເພິ່ນມາລໍ. ບ່າວຈອຍຄາດວ່າເດືອນ 4 ເດືອນ 5 ໜ້າຈະແຫ້ງແລ້ວນີ້ ໜ້າຈະບໍ່ມີນ້ຳແລ້ວ. ຕາມຊົນນະບົດນີ້ຂາດແຄນນ້ຳກິນເດ້ພີ່ນ້ອງເອີຍ. ເດືອນ 4 ເດືອນ 5 ໜ້າແລ້ງນີ້ ເຂົາເຈົ້າກໍຈະໄປຕາມເຂົາ ຕາມເຂົາ ຕາມຮ່ອງນ້ຳຫານ້ຳກິນ. ດຽວຕິດຕາມໄປຕະຫຼອດເດີພີ່ນ້ອງເດີ ຕາມທັງສີ່ຊ່ອງທາງ ບ່າວຈອຍພາທ່ຽວ ບ່າວຈອຍຊົນນະບົດລາວ ບ່າວຈອຍພາທ່ຽວ ບ່າວຈອຍເຊໂປນ ແລ້ວກໍທາງບ້ານຟ້າກໍສອງເນາະ ບ່າວຈອຍເຊໂປນ ບ່າວຈອຍ Channel. ຝາກໄປຕິດຕາມ ໃຫ້ກຳລັງໃຈບ່າວຈອຍເດີພີ່ນ້ອງເດີ. ມຸມພາບທາງດ້ານບ້ານຟ້າຈະງາມກວ່າເດີ ເພາະວ່າໃຊ້ໂທລະສັບຈະງາມກວ່າເນາະ. ທາງອັນນີ້ ທາງກ້ອງນີ້ມັນຈະເປັນອອກ ເປັນ action cam ມັນຈະບໍ່ງາມປານໃດ. ແຕ່ຖ້າທຳມະຊາດຈະງາມ ແຕ່ຖ່າຍຄົນຈະບໍ່ງາມປານໃດພີ່ນ້ອງ. ຖ່າຍວິວເທົ່ານັ້ນຈະ ໂອ້ ສຸດຍອດເລີຍໂຕນີ້. ເຮົາຍັງບໍ່ມີງົບປະມານອັບເດດອຸປະກອນໃໝ່ເນາະ ເພາະວ່າແຕ່ລະປີມັນຕ້ອງໄດ້ອັບ ປີສອງປີໄດ້ອັບອຸປະກອນໃໝ່ອີກ ມັນຈະງາມເດ້ ໄຟລ໌ມັນຈະງາມ. ຄູ່ແຂ່ງກໍຫຼາຍເດ້ພີ່ນ້ອງ ແບບນີ້ແຫຼະ. ນ້ຳໄຫຼບໍ່ແຮງພີ່ນ້ອງເອີຍ ຝົນບໍ່ຕົກເລີຍ. ນ້ອງສາວເພິ່ນກໍມານັ່ງລໍຖ້າແບບນີ້ແຫຼະ ຈັກຊິເວົ້າແບບໃດກັບເພິ່ນເນາະ. ຄັນເຮົາຊິເວົ້າວ່າເດືອນ 4 ເດືອນ 5 ນີ້ ລາວຄືຊິບໍ່ເຂົ້າໃຈ. ສ່ວນບ່າວຈອຍກໍບໍ່ຮູ້ພາສາຊິເວົ້າກັນວ່າເດືອນ 4 ເດືອນ 5 ນີ້ເວົ້າແນວໃດ. ຍາມນ້ຳໜ້ອຍແບບນີ້ແຫຼະພີ່ນ້ອງ. ຈະຫຼອດ ຈະຫຼອດແບບນີ້ແຫຼະ. ຄັນເວົ້າລາວເປັນແດ່ໜ້ອຍໜຶ່ງນີ້ແຮງດີເດ້ນ້ອງເພິ່ນນີ້ເນາະ. ເສຍດາຍລາວເວົ້າລາວ ອາດຈະບໍ່ກ້ານີ້ແຫຼະ ບໍ່ຫັນເວົ້ານີ້ເນາະ. ມັກຄືກັນບໍ່ຜູ້ບ່າວລາວບໍ່? ບໍ່ ມັກຄືກັນບໍ່ຜູ້ບ່າວລາວນະ? ຜູ້ລວລຽວມັກຄືກັນບໍ່? ມັກບໍ່ຄົນລາວ? ເອົາແລ້ວ ເວົ້າໄປດ້ານນີ້. ຢອກນ້ອງລາວ. ເຕັມແລ້ວ ລຸ້ນໃຫ້ມັນເຕັມ. ນີ້ເຕັມແລ້ວ. ເພື່ອຊິໄດ້ນ້ຳເນາະ ຍາມນ້ຳມັນໜ້ອຍ. ອົດທົນລໍໄປນີ້ແຫຼະ ຍາມນ້ຳມັນໜ້ອຍ. ນ້ຳລິນຈາກພູເຂົາພີ່ນ້ອງເອີຍ ນ້ຳລິນມາແຕ່ທາງພູນັ້ນກໍໄດ້. ງ່ວຍເດ້ບໍ່? ງ່ວຍຕົວນີ້ເລີຍບໍ່? ງ່ວຍກໍຄືດື່ມ ຫຼືວ່າກິນຕົວນີ້ເລີຍບໍ່? ຕົ້ມບໍ່? ເມື່ອນີ້ຕົ້ມບໍ່? ຕົ້ມບໍ່ລະ? ຕົ້ມບໍ່? ຮູ້ຈັກບໍ່ຕົ້ມນະ? ຕົ້ມ ຕົ້ມ ຕົ້ມແລ້ວພາສາບລູວ່າໄດ້ຕົ້ມແລ້ວບໍ່? ຕົ້ມແລ້ວ ປະນາຍບລູວ່າໄດ້ເກາະ? ກະຕວກບໍ່? ກະຕວກບໍ່? ກະຕວກ ກະຕວກຕະບືນ ຮະ? ຕວກ ຕະກວກບໍ່? ຕວກນະມັນຊ້ອນແລ້ວ ພາສາບລູວັນລະຄຳ. ແນມກ້ອງແດ່ລະ ແນມກ້ອງແດ່ ໝໍເອີຍ ຍິງຢູ່ໃນນະ ຍິ້ມແດ່ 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 ຍິ້ມເປັນຢູ່ບໍ່? ຍິ້ມແດ່. ເອົາແລ້ວ ໄປແລ້ວ ໄປເມືອບາດນີ້ ໄດ້ນ້ຳກິນແລ້ວກໍເມືອ. ໂອ້ ຄວາຍນີ້ຍັງບໍ່ໄປໃສຢູ່ເນາະ ກັນລະຢ້ານຄວາຍນີ້ແຫຼະ. ໂອ້ ຢ່າສ້າງແຮງເລີຍກໍພໍເອີຍ. ນ້ຳ ໂອ້ ຫາບຂຶ້ນພູໄປນີ້ແຫຼະພີ່ນ້ອງ. ໄດ້ນ້ຳກິນແລ້ວກໍຫາບນ້ຳເມືອເຮືອນບາດນີ້. ແດດສ່ອງພໍດີ ໂຢ ເກືອບພິກ. ອີຫຍັງຄືແລ່ນໃສ່ກັນແທ້? ໂອ້ຍ ຢ້ານນີ້ນີ້. ເມືອເຮືອນແລ້ວ. ໂອ້ ປັ້ນເຂົ້າດີດອກກິນກໍໄດ້ເນາະ. ຄືມາລ້ຽງງ່າຍແທ້ແບບນີ້ເຊີ ບໍ່ຈ້ຳແຈ່ວ ບໍ່ກິນກັບຫຍັງເລີຍ ກິນເຂົ້າດີດອກເລີຍ. ແອ້ມບໍ່? ແອ້ມ. ເຂົາເອີ້ນຈາຫຍັງວ່າຈະກິນເຂົ້າ ພາສາບລູວ່າກິນ ພາສາລາວວ່າກິນເຂົ້າດີດອກ. ນີ້ແຫຼະພີ່ນ້ອງ ນ້ອງວອນເນາະ ເລື່ອງລາວຂອງສາວງາມໃນຊົນນະບົດ ຫຼືວ່າສາວຊົນນະບົດເນາະພີ່ນ້ອງ. ງາມຫຼືບໍ່ງາມກໍສຸດແລ້ວແຕ່ FC ເພິ່ນວ່າເນາະ. ກະນີ້ຄືເລື່ອງລາວທີ່ສາວທີ່ຢູ່ໃນຊົນນະບົດ ບໍ່ໄດ້ຕົບບໍ່ໄດ້ແຕ່ງຫຍັງຫຼາຍເນາະພີ່ນ້ອງເນາະ. ນີ້ນ້ອງລາວກິນເຂົ້າ ປັ້ນເຂົ້າມາຄຳ ປັ້ນດຽວກິນ ບໍ່ໄດ້ຫຍັງເລີຍເນາະ ບໍ່ໄດ້ຈ້ຳແຈ່ວ ບໍ່ໄດ້ຫຍັງເລີຍ ຖືວ່າລ້ຽງງ່າຍອີ່ຫຼີຊະເນາະ. ເມື່ອຍບໍ່? ເມື່ອຍບໍ່? ແລະແກະຄືກັນບໍ່ ເຮັດວຽກນີ້ກະ? ເອົາ ອ້າຍກັບກ່ອນບາດນີ້ ຂໍຂອບໃຈຫຼາຍໆ. 3 ໂມງລະ 3 ໂມງຍັງລະ 14 ນາລິກາ 50 ນາທີ. ອ້າຍກັບກ່ອນເດີບາດນີ້ເດີ ຈູກ່ອນ. ໄປບໍ່ ເມືອນຳອ້າຍ ເມືອບໍ່? ໄປບໍ່ ຈູຕຶງກຶ ຈູບໍ່? ຈູບໍ່ ຈູຕຶງກຶ? ແລ້ວຈະກິນເຂົ້າບໍ່ລົງອີກ. ໂອເຄ ບາຍບາຍ ບາຍບາຍ ນີ້ບາຍບາຍນະ. ມຸມນີ້ຢາກມືດໆເນາະ ບາຍບາຍ. ກັບກ່ອນ ບ່າຍ ຊິເຂົ້າບ່າຍ 3 ແລ້ວພີ່ນ້ອງ ຍັງບໍ່ເຫັນນ້ອງເໜືອເພິ່ນກັບມາ ເຮົາກໍຊິໄດ້ເດີນທາງກັບແລ້ວພີ່ນ້ອງ. ກໍໄດ້ຖ່າຍທຳສອງສາມ EP ໃນໝູ່ບ້ານນີ້ກໍຖືວ່າໂອເຄແລ້ວເນາະ. ກໍຄື EP ໜ້າເຮົາຊິໄດ້ກັບມາອີກເນາະພີ່ນ້ອງເນາະ. ຝາກກົດໄລກົດແຊ ແລະ ຖ້າຫາກວ່າຖືກອົກຖືກໃຈ ຫຼືມັກຄລິບສະໄຕການທ່ອງທ່ຽວຊົນນະບົດ ຫຼືວ່າພາຊົມສາວງາມບ້ານປ່າເນາະ ເລື່ອງລາວວິຖີຊີວິດຂອງຊົນເຜົ່າພີ່ນ້ອງ. ຖ້າມັກຄລິບແນວນີ້ເນາະ ເພາະປົກກະຕິດົນແລ້ວເຮົາບໍ່ໄດ້ເຮັດແນວນີ້ພີ່ນ້ອງ. ສ່ວນຫຼາຍເຮົາຈະເນັ້ນແບບວ່າຖ່າຍເປັນເຈາະເລິກແຕ່ລະຄອບຄົວເລີຍ ແຕ່ລະຄົນເນາະ. ໂຕນັ້ນກະມັນເບິ່ງແລ້ວມັນກະເບື່ອໄວເນາະພີ່ນ້ອງ. ແມ່ນຢູ່ ຊີວິດບາງຄົນກະໜ້າສົງສານຢູ່ ແຕ່ວ່າແບບນີ້ມັນຈະອອກແນວທ່ອງທ່ຽວ ແນວວິຖີຊີວິດເນາະ ຄວາມເປັນຢູ່ຂອງແຕ່ລະທ້ອງຖິ່ນ ແຕ່ລະຊົນເຜົ່າເນາະພີ່ນ້ອງເນາະ. ຫຼືວ່າອັນນີ້ເອີ້ນວ່ານຳສະເໜີແບບທ້ອງຖິ່ນ ວິຖີຊີວິດຂອງຄົນທ້ອງຖິ່ນ ແຕ່ລະໝູ່ບ້ານ ແຕ່ລະຊົນເຜົ່າເນາະ ເລື່ອງລາວຂອງຊາວລາວໃນຊົນນະບົດເນາະພີ່ນ້ອງເນາະ. ຖ້າຖືກອົກຖືກໃຈ ກົດໄລກົດແຊ ແລ້ວກໍເຂົ້າມາຄອມເມັນວ່າໃຫ້ບ່າວຈອຍມາແນວນີ້ເດີ. ເສັ້ນທາງກໍໂຫດແດ່ແຫຼະພີ່ນ້ອງເອີຍ. ທຳມະດາແລ້ວມັນຕ້ອງເຂົ້າມານອນໃນໝູ່ບ້ານເຂົາເຈົ້າ ມັນຈັ່ງໄດ້ຄຸ້ມຄ່າມາເທື່ອໜຶ່ງ ເຮົາຈະໄດ້ສຳຜັດທັງຍາມເຊົ້າຍາມແລງເນາະພີ່ນ້ອງເນາະ. ແຕ່ວ່າໂອກາດໜ້າ ດຽວບ່າວຈອຍຫາທີມງານມານອນເນາະ. ໂອເຄພີ່ນ້ອງ ຄລິບວິດີໂອນີ້ເຮົາຂໍຈົບໄວ້ສ່ຳນີ້ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ສະບາຍດີ.